ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ ມື້ນີ້ມາຣີວິວພີ່ນ້ອງ ມາຣີວິວເຕົາອົບພີ່ນ້ອງ ເຕົາຈູດຖ່ານພີ່ນ້ອງ. ນີ້ ຖືວ່າມີອັນດຽວເດີພີ່ນ້ອງເດີ ມີອັນດຽວຢູ່ທີ່ຫ້ວຍຫຼາດ ສີ່ໝູ່ບ້ານພີ່ນ້ອງ. ເຕົາອົບນີ້ເນາະ ເອົາດິນໜ້າດິນຂີ້ຕົມນີ້ແຫຼະພີ່ນ້ອງ ປັ້ນເອົາ. ເຂດເຮົາມັນບໍ່ມີດິນດາບພີ່ນ້ອງ ດິນຊາຍຄືແຖວອັນເຂດເຊເຊັດເພິ່ນ ເຂດບຶງຄາມບຶງໄຊພີ່ນ້ອງ. ເອົາຂີ້ຕົມນີ້ມາປະສົມພີ່ນ້ອງ ມາປະສົມກັບເຟືອງ ແລ້ວກໍຢຽບ ຢຽບ ຢຽບພີ່ນ້ອງ ແລ້ວເອົາມາປັ້ນ. ກຳລັງແຫ້ງພີ່ນ້ອງ ກຳລັງຈູດ. ນີ້ເຕົາພີ່ນ້ອງ ມີບ່ອນດຽວເດີພີ່ນ້ອງເດີ ສາມສີ່ໝູ່ບ້ານ. ວ່າໃຫຍ່ເຕີບເດ້ພີ່ນ້ອງ ໄດ້ລະປະມານ 10 ປາຍສອບເດ້ພີ່ນ້ອງ. ເຕົາອົບພີ່ນ້ອງ. ຂອງແທ້ ຖືວ່າເຮັດໄດ້ຄືກັນເດີພີ່ນ້ອງເດີ. ດິນດຳເຮົານີ້ ດິນໜ້າດິນນີ້ແຫຼະ ດິນຂີ້ຕົມອັນນີ້ ຖືວ່າເອົາມາປັ້ນໄດ້ ເອົາມາເຮັດໄດ້ເດີພີ່ນ້ອງເດີ. ເຕົາອົບ ເຮັດໄດ້ເດີພີ່ນ້ອງເດີ ຜູ້ໃດຢາກເຮັດຫັ້ນນະ. ບ່າວແສງດາວເຮັດດຽວນີ້ຖືວ່າໄດ້ຢູ່ຄືກັນເດີພີ່ນ້ອງເດີ. ຄິດວ່າເຮັດບໍ່ໄດ້ ເພາະວ່າດິນທາງເຮົາມັນບໍ່ຄືດິນທາງເຂົາ ທາງເຂົາມັນດິນດາກພີ່ນ້ອງ ເຮັດໄດ້. ແຕ່ເຮົານີ້ບໍ່ແມ່ນດິນດາກພີ່ນ້ອງ ດິນຂີ້ຕົມ ດິນນາ ດິນທົ່ວໄປນີ້ແຫຼະ ເອົາມາປັ້ນ ເອົາມາຢຽບໃຫ້ມັນເຂົ້າກັນກັບເຟືອງ ຖືວ່າປັ້ນໄດ້ພີ່ນ້ອງ ເຮັດໄດ້ເດີພີ່ນ້ອງເດີ. ໃຜຢາກເຮັດ ຖືວ່າເຮັດໄດ້. ນີ້ໝາກແຕງພີ່ນ້ອງ ໝາກແຕງກໍງາມ ຣີວິວໝາກແຕງໃຫ້ພີ່ນ້ອງເບິ່ງອີກ. ນີ້ພີ່ນ້ອງ ໝາກແຕງງາມ ສົງການນີ້ໄດ້ກິນແນ່ນອນພີ່ນ້ອງ. ນີ້ໝາກແຕງ ຫຼາຍເຕີບແລ້ວພີ່ນ້ອງ ແຕງງາມ ປູກເອງພີ່ນ້ອງ ເຮັດເອງ ສົງການໄດ້ກິນແນ່ນອນ ໝາກແຕງ. ພີ່ນ້ອງ ເລີ່ມເຮັດຖ່ານແລ້ວພີ່ນ້ອງ ຈູດຖ່ານນີ້ແຫຼະ ຈູດຖ່ານຂາຍພີ່ນ້ອງ. ຜູ້ໃດສົນໃຈກໍຢ່າລືມເດີ ຕິດຕໍ່ກັນໄດ້ ລາຄາເປັນກັນເອງ. ຄັນມາເອົາຮອດພີ້ແມ່ນຈະໃຫ້ລາຄາພິເສດເນາະ 40 ພັນເນາະ ສອບໜຶ່ງ. ນີ້ພື້ນນີ້ຊື້ໄວ້ພີ່ນ້ອງ ຫຼາຍເຕີບແລ້ວນີ້ ໄມ້ນີ້ຊື້ໄວ້ ພຸ້ນພີ່ນ້ອງ ຫຼາຍເຕີບແຫຼະ ໄມ້ ມີແຕ່ໄມ້ຄໍພີ່ນ້ອງ ໄມ້ຄໍ ໄມ້ຕິ້ວ. ນີ້ ຕົວນ້ອຍໆກໍມີ ນີ້ໄມ້ຕິ້ວເດີພີ່ນ້ອງ ນີ້ເດີ ໄມ້ຕິ້ວເບິດ. ຜູ້ໃດສົນໃຈກະມາເບິ່ງໄດ້ພີ່ນ້ອງ. ຖ່ານນີ້ລໍຢູ່ແລ້ວ ຖ່ານນີ້ ແບບເຮົາມີເຕົາອົບເດ້ ເຮັດ. ສົນໃຈມາເອົາໄດ້ພີ່ນ້ອງ ຊື້ໜ້ອຍກໍຂາຍ ຊື້ຫຼາຍກໍໄປສົ່ງ ພີ່ນ້ອງ. ໂອເຄພີ່ນ້ອງ ຄລິບກໍຈະປະມານນີ້ແຫຼະ ຝາກຕິດຕາມຕອນຕໍ່ໄປເດີ ບາຍບາຍ.